ໄປໄດ້ແລ້ວ ສາຍໄຟນະຂ້ອຍຊື້ມາແລ້ວ ແຕ່ວ່າຂ້ອຍຍັງບໍ່ທັນຕໍ່ ຂ້ອຍຊື້ແຕ່ມື້ຊືນ ມື້ໜຶ່ງນັ້ນພຸ້ນ ແຕ່ມື້ຂ້ອຍມາພຸ້ນ ຂ້ອຍຊື້ນະ ໄອ້ກໍມາບໍ່? ມາ ຕູ້ສອກໍມາມື້ນີ້ ຕູ້ສອໄປນານັ້ນມາ ວານນີ້ພໍ່ນັ້ນ ມາທອງໄຫຼ ມາທອງໄຫຼ ພໍ່ຊິທົນບໍ່ເຫັນອອກມາ ຍັງບໍ່ທັນອອກມາເທື່ອບໍ່? ແລ້ວເພິ່ນຄາວຽກນະ ເພິ່ນເຮັດປະຕູຂອກປະຕູຂອງ ອອກມາ ເນາະ ເຮັດໄດ້ບາດ. ພີ່ນ້ອງເອີຍ ເຮືອນທ່ານໝໍ ໄປໂອ້ລົມຫຼິ້ນກັບທ່ານໝໍສາກ່ອນ ພີ່ນ້ອງເອີຍ ຫຼາຍເລື່ອງຢູ່. ມາເບິ່ງຍາມໃດກໍແໜ້ນເຮືອນເຈົ້າເນາະ. ຄັກເນາະ ຄັກຫັ້ນແຫຼະ ແບບແໜ້ນ ແໜ້ນໜາຕຶດໆ ແນວໃດແນວໜຶ່ງເນາະ. ແໜ້ນເລີຍ ຄັກນະ. ຊ່າງວຽງນີ້ໃຊ້ໄດ້ບໍ່? ໃຊ້ໄດ້ແລ້ວ. ຮະ? ໃຊ້ໄດ້ແລ້ວ ແຕ່ລະມື້ມັນກໍຄົນມາ ເດັກນ້ອຍກໍຍັງມາ ມັນກໍວ່ານັ້ນ ເຫຍົາແນວ ບໍ່ຈັກວ່າຈະຢູ່ ທຶບໆ ຢູ່ນີ້ ມັນກໍໝົກມົວໝົກມັນຫຍັງ ຈັກໃຜເອົາມາ ໂອ້ ປາກ ໂອ້ ປາກ ມັນກໍ ມີແຕ່ວ່າ ເບິ່ນໆ ຟັງບາດນີ້ລຸງໝໍ ຂ້ອຍຊິເວົ້າເດີ ເຮົາລຸກໄດ້ໄປເປັນແລ້ວແບບນີ້ນີ້ ເຮົາພະຍາຍາມຊ່ອຍເຫຼືອຕົວເອງນຳເດ້ ຄັນເວົ້າເອົາແຕ່ໃຈແບບຄລິບ ເຫັນໃນຄລິບບໍ່ຈ້ອຍເຈົ້າອອກນະ ໂອ້ຍ ຄັນໄດ້ຄັນເອົາແບບນັ້ນນະ ມັນຜູ້ທີ່ເພິ່ນຊ່ອຍນະ ເພິ່ນເສຍຄວາມຮູ້ສຶກ ນັ້ນແຫຼະ ເນາະ ເຮືອນກໍເຮັດໃຫ້ແລ້ວຫັ້ນນະ ເພິ່ນກໍພະຍາຍາມແກ້ໄຂໃຫ້ທັງຟືນທັງໄຟ ແຕ່ວ່າມັນມີຂໍ້ຜິດພາດເລັກນ້ອຍ ເຈົ້າກໍຢ່າຟ້າວອາລົມເສຍໄວຫຼາຍ. ໂດຍ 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 ບໍ່ເປັນຫຍັງ ບໍ່ເປັນຫຍັງ ໃຜ ເຂົາກໍວ່າ ໂອ້ ໃຜນີ້ແຫຼະ ເຂົາກໍນອນອີງເທິງວ່າ ວານນີ້ມັນຂັບທ້ອງ ມັນຖ່າຍບໍ່ອອກ ເຂົາວ່ານີ້ ໄອ້ນີ້ຊິບໍ່ໜີແລ້ວ ຢູ່ໃນນີ້ແຫຼະ ເປັນຫຍັງກໍໃຫ້ເປັນໃນນີ້ແຫຼະ. ອ້າວ ແຕ່ເກົ່າຢູ່ຕູບຢູ່ໂຊກ ກໍຍັງຢູ່ ຍັງຢູ່ ອັນນີ້ກໍຢູ່ນີ້ແຫຼະ ອັນນີ້ໃນເຮືອນມັນກໍຄັກ ເປັນຫຍັງກໍໃຫ້ເປັນອັນນີ້ແລ້ວ ແລ້ວຂ້ອຍກໍໃຊ້ເຂົ້ານ້ຳຈຳປາກອັນໜຶ່ງກິນ ຫຸງກິນນີ້ແຫຼະ ໄປເລາະກາງບ້ານກິນນີ້ເນາະ. ໂດຍ ວານນີ້ກໍເລາະ ວານນີ້ກໍເລາະອີກ ເລາະອີກ ມື້ນີ້ກໍເລາະອີກ ຍ່າງໄປນຳ ເຫັນຍ່າງໄປນຳ ຕາມໄປກັນຖ້າຍ່າງໄປນຳ ຢູ່ດົນມັນຢາກມຶນໆແດ່ ນຳເກົ່າແລ້ວກໍ ແປນເບິດເຈົ້າຢູ່ເນາະ. ຮະ? ໃຜມ້ຽນແປນແຖວຮອບເຮືອນນີ້ ກໍຂ້ອຍນັ້ນແຫຼະເກັບນຳ. ໃຜເອົາທີ່ນອນນີ້ຫຍັງໄປຕາກເຕັມຢູ່ຕາມຮົ້ວ ນີ້ນະ ຂ້ອຍນີ້ແລ້ວ ນັ້ນໃດ ເອົາຖືໄດ້ແດ່ແລ້ວ. ຄັນເຈົ້າບໍ່ ສົມມຸດວ່າຝົນຕົກມາ ເຮັດໃດຊິມີບ່ອນນອນ ຄັນເຮັດແບບນັ້ນ ຄັນໄປຕາກແລ້ວບໍ່ຢູ່. ເອົາ ກໍຝົນໝົດ ຟ້າວ່າຝົນ ເຮົາກໍມາແລ້ວ ເຮົາໄປບໍ່ໄປໄກ ບໍ່ຈັກ ໂອ້ ຝົນຊິຕົກ ເຮົາກໍມາ. ເອົາ ກໍໄຟຢາງດຳນັ້ນ ຈັກໃຜເອົາໄວ້ມາຂັງ ຢູ່ໃນໃສ? ຢູ່ໄຟຢາງດຳ ຂັງໄວ້ນັ້ນນະ ຫຼືບໍ່ເຫັນວ່າມາຂັງໄວ້ນີ້ ຢ້ານຝົນຕົກມັນຟ້າ. ຢູ່ຫຼາຍຄົນ ແຕ່ບໍ່ນອນໃນນະ ບໍ່ຢາກເຂົ້າໃນຢູ່ນີ້ ໃຜແນ່ຢູ່ ມັນໃກ້ຫ້ອງນ້ຳ. ມັນຟ້າບໍ່ນີ້? ຢ້ານວ່າມັນຟ້າ ເຮົາບໍ່ຟ້າ ແລ້ວ ຄັນອັນພາຍຸເນາະ ຕົກທຳມະດານະບໍ່ຟ້າດອກເນາະ. ຄັນລົມມາບໍ່ຟ້າດອກ ລົມມາແຮງມັນກໍຟ້າ ມາທາງນີ້ມັນກໍຟ້າ. ໂອ້ ຄັກອີ່ຫຼີ ມີນອກຄົບເຈືອເຮືອນເນາະ. ມີໃນອີກ ໃນອີກ ມີຫ້ອງນ້ຳອີກ ຫ້ອງນ້ຳອີກ ຄົບໝົດແລ້ວ ເນາະ. ແມ່ນເຂົ້າໄຟຟ້າອັນບໍ່ແພງເນາະ ເຂົ້າໄຟຟ້າແລ້ວແມ່ນແຮງຈົບເລີຍບາດນີ້ເນາະ. ບໍ່ຕ້ອງຫຍຸ້ງຍາກຫຍັງບາດນະ ນ້ຳກໍເຮົາກໍມີແລ້ວ. ນີ້ມັນແພງ ໝໍ້ເຕົາໄຟກໍໄດ້. ຄັນຊິໃຫ້ຜູ້ໃຫຍ່ເພິ່ນຊ່ອຍເຮົາກໍ ເພິ່ນນະຊ່ອຍໜັກພໍສົມຄວນແລ້ວຫັ້ນນະ. ສັງເກດເບິ່ງແດ່ ຕັ້ງແຕ່ຊື້ດິນ ແມ່ນ ຕັ້ງແຕ່ປິ່ນປົວ ຄົບເບິດ ຄົບເບິດຄູ່ອັນຄູ່ແນວ. ຈັກແນວເວົ້າ ໄດ້ຊ່ຳນີ້ກໍຮິບສາທຸຍໍມືແລ້ວ ລຸງເອີຍ ລອດຕາຍແລ້ວ. ກອບກູ້ໜ້າຕາ. ແມ່ນແຫຼະ ເບິ່ງດຽວນີ້ມີແຕ່ຄົນມາຫາ ມີແຕ່ຄົນມາຫາວ່າ ກາງຄືນກາງເວັນ ບໍ່ໄປກໍປຶບໆນີ້ແຫຼະ. ເຈົ້າກໍພະຍາຍາມຝຶກຊ້ອມຕົວເອງໃຫ້ແຂງແຮງ ປະໄມ້ຄັນເທົ້າໄດ້ແບບນີ້ນະ ໃນອະນາຄົດໄປຫາອາຊີບກໍໄດ້. ຫາເງິນເຂົ້າໄພເອງກໍໄດ້ບາດນີ້. ເຮົາບໍ່ທັນໄດ້ຫຼາຍປີປານໃດເດ້ນີ້ ຍັງບໍ່ທັນຮອດ 50 ເທົ່ານັ້ນມາ. ແຕ່ວ່າພະຍາຍາມຢູ່ ຂ້ອຍກໍພະຍາຍາມເບິດ ເພື່ອໄດ້ສູ້ຊີວິດໄປ ສູ້ໃສ່ສ່ຳໃດເອົາສ່ຳນັ້ນແຫຼະ ເຮັດຈັ່ງໃດ? ສູ້ເນາະ ສູ້ຊີວິດຕົວເອງ ບໍ່ຢາກໃຫ້ເປັນອຳມະພາດອຳມະພຶກນີ້ແຫຼະ. ຢາກບໍ່ເປັນສົມໃຈເນາະ. ບໍ່ເປັນແລ້ວ ປາຍ່າງທົ່ວບ້ານລະ. ເລື່ອງກະຢ່າມັນ ວັນນີ້ຫັ້ນ ກໍມັນຊິຍ່າງເລື່ອງໆ ມັນຂັດນີ້ ມັນເຈັບນີ້ແຫຼະ ຂັດມັນເຈັບ. ມັນນອນຂ້າງດຽວເດ້ ເປັນຊິພິກມາຄັ້ງນີ້ ມັນຄາຕົວນີ້ບາດນີ້ ມັນເຈັບຕົວນີ້ ນອນແຕ່ຂ້າງດຽວນີ້ເປັນເດືອນສອງເດືອນ ມັນກໍມຶນແລ້ວບາດນີ້ ເຈັບແລ້ວບາດນີ້. ອໍ ແມ່ນຕົວນີ້ດີ ເອົາມາພິກຕົວນີ້ ບໍ່ພິກຕົວນີ້ ພິກຕົວນີ້ກໍຊິນັ້ນຢູ່. ມື້ນີ້ລຸງໝໍຊິເຮັດຫຍັງກິນນີ້? ນີ້ບໍ່? ເອີ ກໍໜໍ່ໄມ້ນະ ໜໍ່ໄມ້ກັບແຈ່ວຂຽດບໍ່? ຫຼືຊິຕົ້ມໝີ່? ໝີ່ກໍເຂົາບໍ່ທັນຢາກ ໝີ່ປານນັ້ນຍັງກິນ. ມີເຂົ້ານະ ກິນນະ. ຂ້ອຍລະເປັນຫຍັງຢ່າງອັນນັ້ນ ຂ້ອຍຫາຍຫ່ວງແລ້ວວ່າ ຂ້ອຍຊື້ໄຂ່ມາໃຫ້ ໝີ່ມາໃຫ້ເນາະ. ເອີ ແມ່ນແລ້ວ. ນ້ຳກໍຝົນຕົກແລ້ວວ່າ ຂ້ອຍຄິດມື້ນັ້ນ. ບັດນັ້ນບໍ່ມີ ບັດນີ້ມັນບໍ່ແຮງປານໃດນະ. ສະແດງວ່າຝົນບໍ່ແຮງທາງບ້ານ. ເອີ ບໍ່ແຮງນະ ບໍ່ທັນມີນະຝົນ ທາງບ້ານເຮົາ. ເອີ ເປັນລົ້ນໄຮ່ລົ້ນຄັນ ມື້ອື່ນຊິອອກຫວ່ານກ້າໄດ້ມື້ອື່ນນະ. ແນ່ ທາງພີ້ບໍ່ມີ. ບໍ່ ເຂົາແຊ່ເຂົາປູກໄວ້ລະ. ແຕ່ວ່າຂ້ອຍກໍຊິມາຕໍ່ສາຍໄຟໃຫ້ເຈົ້າໄດ້ນ້ຳກ່ອນ. ໃຫ້ສຳບາຍແດ່ກ່ອນເນາະ. ໄດ້ ເອີ ໄດ້ເຕັມນັ້ນເລີຍ ເອີ ກູ້ໄວ້ໄດ້ດອກວ່າ ເພື່ອຊິໃຊ້ນ້ຳເຕັມນັ້ນເນາະ. ບໍ່ເບິດເນາະ. ເອີ ສັງທິດໜຶ່ງມານີ້ ເອີ ພະຍາຍາມຝົນແຮງເຕັກນີ້ ບໍ່ຕ້ອງເດືອດຮ້ອນເລື່ອງນ້ຳ. ເອີ ຝົນຕົກເລີຍ ຝົນຕົກແລ້ວມັນໄຫຼເຂົ້າເຕັມເລີຍ ໃຫ້ປືເຮັດໃຫ້ໄດ໋. ສຳບາຍຢູ່ ມັນເປັ່ງວ່າເງິນກໍໄຫຼຈອກໆໆໆຢູ່ ເບິດ ບໍ່ເບິດໄດ້ ມັນນ້ຳບໍ່ເຖິງ. ເນາະ. ຊ່ວຍເຫຼືອຕົວເອງ ເລີ່ມໄຄແດ່ແລ້ວ ໄປໄດ້ລະ. ເອີ ໄຄແດ່ໜ້ອຍໜຶ່ງແລ້ວ ຍັງເຮັດງານບໍ່ໄດ້ຊື່ເນາະ. ຮ້ອນແບບນີ້ ນອນເວັນກໍບໍ່ໄດ້ບໍ່? ບໍ່ໄດ້ແລ້ວ ບໍ່ມີພັດລົມ ມັນຮ້ອນ. ຮ້ອນເນາະ. ເອີ ຮ້ອນ. ໂອ້ ມີນ້ຳ ເຮົາອາບນ້ຳມາແລ້ວເປີດພັດລົມ ເອີ ນອນໄດ້. ນີ້ໂອ້ ຮ້ອນ ຄົນລະທ່ານກັນແບບນັ້ນເນາະ. ນີ້ກໍນອນ ອັນນີ້ກໍດີ. ໂອ້ ຮາກຢານັ້ນເຈົ້າເອົາມາແຕ່ໃສ? ຮາກເຫັນກວດເຫັນໃນຖົງແມ່ນຫຍັງ? ແມ່ນຮາກຢາເນາະ. ຮາກຢາແລ້ວ ເປັນຢາແລ້ວ ມາຕົ້ມກິນໃຫ້ຂີ້. ເອີ ຕົ້ມກິນ ຄາບາດໃສ່ບາດຄົບເບິດ. ຢາໂຕນັ້ນເອົາມາໃຫ້ ເພິ່ນມາໃຫ້ ເຂົາກໍໂປຢູ່ໄດ໋. ເອີ ເພາະວ່າໂຕນັ້ນກໍແມ່ນເບິດ ນ້ຳຕົ້ມກໍແມ່ນ ແລ້ວນີ້ກໍນ້ຳຕົ້ມກໍແມ່ນ. ໄປຕາເພິ່ນໃຫ້ໃຊ້ຢູ່ບໍ່ໄຟ? ຍັງວ່ານີ້ແຫຼະ ຂ້ອຍກໍບໍ່ໄດ້ຖາມ. ສຽບໄດ້ຊື່ໆນະ ບໍ່ຕ້ອງເອົາອັນອື່ນ. ເຈົ້າໄປເວົ້າເບິ່ງນຳເຂົາ ເສຍລາຍເດືອນນຳເຂົາບໍ່? ບໍ່ເສຍເປັນແບບໃດ ເອົາເບິ່ງ. ເສຍເທື່ອລະສຽບແບບນີ້ເດ້. ຍັງວ່າແຫຼະ ໄປໃສຢູ່? ຂ້ອຍຊິເອົາມາຕໍ່ໄວ້ລະ ໃຫ້ເຈົ້າອັນເນັ່ງໄປເອົາເດີ. ເພາະວ່າເຈົ້າຍ່າງໄດ້ຢູ່ແລ້ວເດ້. ເນັ່ງເອົາໄດ້ຢູ່ດອກ. ມັນຈະລັນກໍໄດ້ເນາະ. ໄດ້ ໃຫ້ມັນໄປກໍໄດ້. ໃຫ້ມັນໄປ ເດີນໄປ ເຈົ້າລະຍ່າງໄປລັນຢູ່ພຸ້ນເນາະ. ເອີ ກໍໄດ້ ມັນດຶງໄປເຊເບງເນາະ ກໍໄດ້ນະ ຄັນມັນໃສ່ໄດ້. ຄັນເອົາເຂົາໃຫ້ໃສ່ນະ. ໄປກໍໄດ້ວ່າເບິ່ງໃຫ້ແດ່ ໂຕນີ້ຄ່ຳລະ ມັນໄຕ່ໄດ້ແຫຼະ. ເອີ ສາຍໄຟນະ ຂ້ອຍຊື້ມາແລ້ວ. ເອີ ແຕ່ວ່າຂ້ອຍຍັງບໍ່ທັນຕໍ່ ຂ້ອຍຊື້ແຕ່ມື້ຊືນ ມື້ໜຶ່ງນັ້ນພໍ ແຕ່ມື້ຂ້ອຍມາພໍ. ຂ້ອຍຊື້ນະ. ເອົາມາ ໄປ ເດ້ ໄປ ຄົນນ້ອຍນີ້ ລູກເດ້ ເຂົາມາຫຼິ້ນນະ ຫຼາຍຄົນເທົ່າບາດນະ ຫຼິ້ນໄດ໋ ເຂົາມາຫຼິ້ນ ຜູ້ໃຫຍ່ກໍມາບໍ່? ມາ ຜູ້ສອງກໍມາ ຜູ້ສອງໄປນານັ້ນມາ ວານນີ້ຍາພໍ່ນັ້ນ ມາທອງໄຫຼ ມາທອງໄຫຼ ຍາພໍ່ຊິທົນບໍ່ເຫັນອອກມາ ຍັງບໍ່ທັນອອກມາເທື່ອຫວາ? ແລ້ວເພິ່ນຄາວຽກນະ ເປັນແມ່ນ ຕົວຂອງຕົວຂອງ ອອກມາ ເນາະ ເຮັດໄດ້ບາດ ຫຼັງຈາກທີ່ບອກເລກໄທບໍ່ຖືກແລ້ວ ຝັນອີກຢູ່ບໍ່ເລກນະ? ສະໝໍຢູ່ບາດນີ້ ໄນ ສະໝໍຢູ່ ບໍ່ໄດ້ຝັນ ນອນບໍ່ໄດ້ຝັນຫຍັງ ຕົວະກັນຊື່ ສະໝໍ FC ເບິດເງິນບໍ່ໄດ້ໜ້ອຍເນາະ ບໍ່ໄດ້ຝັນຫຍັງ ໂອ້ຍ ຄົນນ້ອຍໄປຫຍັງນີ້? ຈ້າ ໄປຫຍັງອີ່ລະ? ຮະ? ເອົາໄມ້ກັນເທົ້າ ມາເອົາແມ່ ໂອ້ ມາເອົານຳແມ່ ມາເອົາແມ່ ອໍ ມາເອົາ ມາເອົານະ ເອົາໄປໃຫ້ໃຜອີ່ລະ? ໄປໃຫ້ຜູ້ນັ້ນນີ້ ຍັງມີຄົນເປັນເປ້ຍຢູ່ບໍ່ດຽວນີ້? ເປັນເປ້ຍເປັນລອຍຢູ່ ພໍຍ່າງໄປໄດ້ ເຈົ້າປະໄມ້ກັນເທົ້າໄດ້ແລ້ວ ໂອ້ຍ ອຸກເນາະ ສະບາຍລະບາດ ໄປໄກແລ້ວກໍບໍ່ໄດ້ນີ້ກໍ ຮະ ໄປຫາໄປນຳບ້ານນຳເມືອງແລ້ວ ໄປເລັກໆນ້ອຍໆໄປ ໄປໄດ້ງ່າຍ ສະດວກລະເດ້ ແມ່ນອັນປຸກໃສ່ໂຊກຫວ່າງເກົ່ານະ ບັດຢ້ານເຈັບໂຊເນາະ ນັ້ນນະ ບັດໃກ້ໄຟຟ້າແມ່ນຊັ້ນນະ ໄດ້ເຂົ້າໄຟຟ້າເນາະ ເຂົ້າໄຟຟ້າ ມັນໃກ້ເສົາໄປນັ້ນ ມັນໝື່ນປາຍນີ້ເນາະ ອັນນີ້ເພື່ອເນັ່ງສາຍແລ້ວມັນແພງບາດນີ້ ເຈົ້າບໍ່ໄດ້ຖາມເຂົາບໍ່ ມັນເທົ່າໃດ? ໄດ້ລາຄາວ່າຫວ່າງ 20,000 ຫວ່າງ 20,000 ປະມານນັ້ນລະ ບາດນີ້ອັນນີ້ນະ ເຂົາວ່າເລີຍພວກພະອົງວ່ານີ້ເນາະ ມັນຕັ້ງແຕ່ສາຍກັບຫຼັກປະມານ 20,000 ເປັນບໍ່ມີຫຼັກລະ ມັນກໍບໍ່ມີຫຼັກແລ້ວຊິເປັນເນາະ ແຕ່ສາຍກັບນັ້ນລະປະມານ 20,000 ປະມານນັ້ນ ອ້າວ ສາຍກັບຫຼັກ ມໍເຕີອີກເດ້ຊະບາດນີ້ ຈັກແຫຼະ ຢູ່ນຳເຂົາເອງເນາະ ປະມານນັ້ນ ເອົາເຂົ້າສູ່ກ່ອນນັ້ນ ເຮືອນຫຼັງນັ້ນຈະໃກ້ຈະໃກ້ເຂົາ 14,000 ຈະໃກ້ຈະໃກ້ ໄດ້ຍິນເຂົາວ່າຫວານນີ້ດອກ ຂ້ອຍກໍບໍ່ໄດ້ຖາມດອກ 14,000 ລະເຂົ້າອອກ ມັນເຮືອນເຂົາໃກ້ ຊິແມ່ນ ຕາມເບິ່ງ ຂ້ອຍກໍບໍ່ໄດ້ຖາມໄດ້ດອກ ອັນນີ້ນີ້ປະມານຈັກແມັດ ເອົາໃສ່ຫຼັກໄຟວາງນີ້ ປະມານ ໂອ້ ປະມານ 100 ແມັດພຸ້ນແຫຼະນະ ຫຼັກໄຟ ເຮືອນກຳພ້າແຖວລະ ລາວໃສ່ກະໂຕແຖວທາງ ທາງ ແລ້ວກະຈົງທາງພຸ້ນນີ້ ບໍ່ໄດ້ທາງໄປເລີຍໄດ໋ ຕອນແຕ່ສາຍໄຟຊິກໍເບິດເງິນບັກຫຼາຍແລ້ວເນາະ ໂອ້ ປະມານ 20,000 ນະລາວ ປະມານ 20,000 ລະແມ່ນຮອດເຮືອນລາວ ໄປປະມານນັ້ນ ໄດ້ຍິນເຂົາເວົ້າສູ່ຟັງນຳເນາະ ຢ່າ ມີແຕ່ວ່າ ຂ້ອຍກໍບໍ່ໄດ້ເວົ້ານັ້ນດອກ ຂ້ອຍບໍ່ໄດ້ມີ ຂ້ອຍຊິແປງອັນນີ້ ມັນໄດ້ຊື້ໂຕນີ້ເບິດເງິນລະ ຖືກເຂົາຕົວະ ຂ້ອຍເຮັດບໍ່ເປັນຊື່ໆກໍບໍ່ຈັກ ຕ້ອງເອົາຊ່າງໄຟມາເບິ່ງເນາະ ຊ່າງໄຟແສງໂຊລານີ້ເດ້ ເອົາມາເບິ່ງແລ້ວແຫຼະເນາະ ມັນເປັນຫຍັງເນາະ ເຮັດບໍ່ໄດ້ກໍຖືວ່າເຂົາຕົວະ ພວກນັ້ນແຫຼະຕົວະ ບໍ່ຕົວະ ອັນຕົວະນະ ເພາະວ່າໄຟ ຂ້ອຍກໍບໍ່ເຄີຍເຫັນໃຫຍ່ແຮງປານນີ້ເນາະ ເຂົາໃຫຍ່ກວ່ານີ້ເບິ່ງໄດ້ເບິດ ເຂົາວ່າຕອນສັດພັດລົມໃຕ້ ໂດດດອກໂດດນ້ຳໄດ້ເບິດ ເຂົາຢູ່ທົ່ງນາກໍຍັງໄດ້ ມັນໃຫຍ່ແບບນີ້ເນາະ ມັນຕ້ອງມີແນວຜິດພາດ ໄດ້ເນາະ ໝໍ້ສາກມັນຍັງມີຄົບ ເສບໄຟ ໄຟກໍມີ ໄຟໄປບໍ່ໄປນະ ມັນມີແນວຜິດພາດຢູ່ໃນນີ້ ກໍຢ້ານຢູ່ ມີແນວຜິດພາດ ຕ້ອງເອົາຊ່າງອັນ ຫານຳຊ່າງມາເບິ່ງ ບໍ່ມີບໍ່ໃນພອນສະຫວ່າງນີ້ ຊ່າງ ບໍ່ມີດອກ ຊ່າງອັນກ່ຽວກັບອັນແສງໂຊລານີ້ນະ ບໍ່ມີ ອັນຊ່າງໄຟນະມີຢູ່ ແຕ່ວ່າຊ່າງແສງໂຊລາເຊວນັ້ນຕິເນາະ ບໍ່ມີ ແລ້ວພໍ່ໄວກໍວ່າຈະພໍ່ໄວເບິ່ງລາວເປັນຈັ່ງໃດ ມາເບິ່ງລາວແປງໂຫບໍ່ໄດ້ ສາຍເຫຼືອງນັ້ນກໍສາຍເອົາຕໍ່ສາຍນີ້ໃສ່ອັນເກົ່າ ມັນບໍ່ໄປ ໄປ ຂ້ອຍກໍເມື່ອຍເພຍລຸງໝໍເອີຍ ຂ້ອຍມຸງອັນນັ້ນ ຂ້ອຍມຸງເຮືອນຄົວຂ້ອຍ ຝົນທຳ ມຸງຫ້ອງນ້ຳ ປີກໍປະໃຫ້ກັນເຖົ້າສ່ຳນີ້ແຫຼະ ຄ່ອຍໆໄປ. ທັນພໍປີຫຍັງ ຂ້ອຍກໍເຫັນແລ່ນຢູ່ກາງບ້ານ ຖືວ່າຫັນເຕີບເນາະ. ໄປຫາຫຼິ້ນຫາໂຫເລັກນ້ອຍນີ້ແຫຼະ ໄປ. ຄ່ຳຈັກໂມງແລ້ວດຽວນີ້? 3-4 ໂມງນີ້ແຫຼະ ປະມານນັ້ນ. ປະມານ 4 ໂມງນະ. 4-5 ໂມງເນາະ. ມັນບໍ່ທັນຮອດ 5 ບໍ່ເຫຼືອແລ້ວ ຂ້ອຍມາຍັງ 4 ແລ້ວ. ຫວ່າງ 4 ນີ້ແຫຼະ. ຂ້ອຍມາ 4 ໂມງ. ດຽວນີ້ຕ້ອງ 5. ໃຫ້ອີລັນໄປແບກນ້ຳໃຫ້ເຊົ້ານີ້. ອັນໃດນະ? ເອີ ໄປແບກນ້ຳ ມີຮອດຄົນມາຮັບໃຊ້ເຈົ້າເນາະ. ໄປຊື້ນ້ຳແລ້ວກໍໄປແບກໃຫ້ແດ່ວ່າ ມັນເອົາແບກມາໃຫ້. ຖືວ່າບໍ່ທຳມະດາເດ້ບຸນເຈົ້ານີ້ ມີຮອດຄົນມາຖ້າໃຫ້ເຈົ້າໃຊ້. ມາ ມີມາເລີຍ ເນາະ. ກໍບໍ່ຕິບໍ່ທານ ເຂົາກໍຢາກມາກໍມາ ທານ. ຂ້ອຍຊິໃຫ້ເງິນອີກພ້ອມ. ໂດຍ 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 ພໍໄດ້ຊື້ນ້ຳກິນ ໃຫ້ຢູ່ດີມີແຮງເດີ ບໍ່ປອດເດ້. ຂໍເຈັບ ນີ້ນະ ໃຫ້ດ້ວຍຄວາມຮັກແພງນີ້ຊື່ເດ້ນີ້. ໂດຍ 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 ພໍໄດ້ຊື້ອັນນັ້ນອັນນີ້ກິນ. ໂດຍ ເທົ່າໃດນີ້? ແສນໜຶ່ງ. ເຈົ້າໃສ່ຖົງຮັກສາໄວ້ ຊື້ແນວທີ່ຈຳເປັນ. ຖ້າຊື້ແນວຈຳເປັນນີ້ ທ່ານເຈົ້າຊິໃຊ້. ຊິໄປໃສ່ນ້ຳເຂົາ 2,000. ຮະ? ຍັງຕິດເຂົາ 2,000 ນ້ຳ 2,000 ກີບນີ້. ເອີ ຊິໄປໃສ່ເຂົາ. ນ້ຳນະມັນຈັກພັນລະ? 12 ບໍ່? 10 ພັນ 10 ພັນລະເງິນຂ້ອຍເບິດ 8,000 ນະ. ດຽວພໍ່ໄວ້ໃຫ້ 50 ພັນ 50 ພັນໄປຊື້ຢາມາໃສ່ນີ້ແດ່. ເອີ ແລ້ວກະຊື້ຫຍັງແດ່ ຍັງ 8,000. ເອີ ປານນັ້ນຊິມາໃຫ້ເດີ ເອີ ລາວເອົາໄປໂລດ ລາວໄດ້ແລ້ວຊິມາໃຫ້ ລາວນີ້ 2,000 ກໍຈະເຫຼືອກໍຈະເອົາໄວ້. ໝີ່ກໍຍັງ ເຂົ້າກໍຍັງ. ສາຍໄຟນະມີແລ້ວ ດຽວນີ້ຂ້ອຍນະ ຍັງເທົ່າໃດຕໍ່ໃຫ້ເຈົ້າໄປຊື້. ໄປຊື້ມາແລ້ວ. ແລ້ວຢາກໃຫ້ເຈົ້າໄປເວົ້ານຳເຂົາຕື່ມອີກວ່າຊິເຮັດແນວໃດແບບໃດ ຢາກຈະເວົ້ານະ. ຂ້ອຍຊິລອງເວົ້າເບິ່ງຄັບ. ແລ້ວເຂົາກໍໃຊ້ຕໍ່ຢູ່ດອກ ເຂົາກໍໄດ້ ແລ້ວແຕ່ເພິ່ນນະ ຄັນເພິ່ນວ່າອັນນັ້ນຂ້ອຍກໍບໍ່ບັງຄັບໄດ໋. ຂອງເພິ່ນເນາະ. ແມ່ນ. ເອີ ເພາະວ່າຫຍັງ ຜູ້ໃຊ້ກໍບໍ່ແມ່ນ ເວົ້າຂໍອະນຸຍາດນຳ ບໍ່ແມ່ນນັ້ນຍາດຂ້ອຍ. ແມ່ນເລີຍ ຜູ້ໃຊ້ກໍໄດ້ຍາດເຂົາຫັ້ນນະ. ແຕ່ວ່າຂ້ອຍຊິຂໍເພື່ອຫຍັງ ເພື່ອໃຫ້ຄວາມສະດວກຂອງເຈົ້າຫັ້ນແຫຼະ. ແມ່ນແຫຼະ ເສຍລະແມ່ຜູ້ໃຫຍ່ໃຈດີເພິ່ນພຸ້ນເສຍໄຟໃຫ້ຫັ້ນນະ. ໂດຍ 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 ໄປເວົ້າເບິ່ງນຳເຂົາ ເຂົາໃຫ້ເຂົາບໍ່ໃຫ້ແລ້ວກະບໍ່ຈັ່ງໄດ້ເວົ້າເນາະ ຂ້ອຍກໍ ແມ່ນ ເອີ ໃຜຊິຈັ່ງໄດ້ເວົ້າ ໝູ່ບໍ່ໃຫ້ເນາະ. ແລ້ວແຕ່ໄດ໋ ເອີ ແລ້ວແຕ່ເພິ່ນ. ແມ່ນ ແມ່ນວ່າ ສົມມຸດທາງໃຕ້ທາງຫຍັງເສຍເປັນລາຍເດືອນນີ້ ເດືອນໜຶ່ງນີ້ ຄັນນັ້ນບໍ່ເກີນ 200,000 ເນາະ. ບໍ່ຮອດ ປະມານນີ້ແຫຼະ. ເອີ ປະມານນັ້ນ ຄັນມັນຮອດ ເຫັນວ່າເຮົາໃຊ້ໄຟກໍ ໂຍມໝູ່ໃຊ້ຫຼາຍກໍເຮົາແພ້ເຮົາພຸ້ນດອກ. ບໍ່ແພ້ ເນາະ ບໍ່ແພ້. ເອີ ເພາະວ່າເຮົາກໍໃຊ້ເນາະ ຄັນເຮົາໄດ້ໃຊ້ແລ້ວແມ່ນ ເນາະ ແມ່ນແຫຼະ ເຮົາໃຊ້ໄຟ ສາທຸ ເຮົາ ຍໍມືແລ້ວ. ເອີ ເຂົາໃຫ້ໃຊ້ ເອີ ແມ່ນແຫຼະ ແມ່ນໆໆ ແມ່ນ. ໝູ່ຢາກໃຊ້ແນວໃດກໍໃຊ້ແລ້ວ ໄຟເຂົາ ເອີ ເຂົາມີສິດ ເຮົານີ້ແຫຼະບໍ່ມີສິດຫຍັງ ແມ່ນ ຂໍໃຊ້ ຂໍເສຍໃຫ້ໝູ່ເບິດນີ້ ໝູ່ໃຫ້ໃຊ້ກໍຫິບໂຮ. ໂດຍ ໂດຍ ຄັນວ່າເຂົາມາເກັບກໍເດືອນເທົ່າໃດລະເຮົາເສຍເນາະ. ແມ່ນ ເດືອນເທົ່າໃດລະເຮົາຮັບເສຍ. ເອີ ເວົ້າເບິ່ງນຳເຂົາ ຈະໄປເວົ້າເບິ່ງ ເຂົາບ່າຍເຮົານີ້ລະ ໄປເວົ້ານຳເຂົາເບິ່ງ ເຂົາຈະເວົ້າວ່າໃດຕອບເຈົ້າ. ນະ ລະເບິ່ງແມ່ໃຫຍ່ໃຈບຸນເພິ່ນເບິ່ງນີ້ເນາະ ຖ້າສົມມຸດມື້ໃດມື້ໜຶ່ງເພິ່ນຢ່າເບິ່ງ ໂດຍ ເພິ່ນຢ່າເບິ່ງເຮົານະ ຢ່າເບິ່ງ ໂດຍ ເຈົ້າລ້ຽງເຮົາເບິ່ງໄປ ເຮົາຈັ່ງກູ້ ໂດຍ ຫຼືວ່າຮອດໃນມື້ນັ້ນແລ້ວກະ ເຈົ້າກະແຂງແຮງແລ້ວ ເຈົ້າຫາເງິນມາເສຍຄ່າໄຟນຳເຂົາໄດ້ແລ້ວ ໂດຍ ນະ ເອີ ເຂົາຟື້ນໂຕມັນ ເອີ ໄປໄດ້ເນາະ ເພິ່ນເບິ່ງນະ ຕົວຊ່ວງຍັງບໍ່ແຂງແຮງ ແບບວ່າໃນອະນາຄົດອີກ 4 ເດືອນ 5 ເດືອນໄປ ສົມມຸດ ເຈົ້າແຂງແຮງ ເຈົ້າຫາເງິນເສຍຄ່າໄຟນຳເພິ່ນໄດ້ແລ້ວ ເພິ່ນບໍ່ເບິ່ງຜູ້ໃຫຍ່ ເພິ່ນເບິ່ງເຮົາ ເພິ່ນຢ່າເບິ່ງເນາະ ເພິ່ນເບິ່ງມາເຫິງແລ້ວເດ້ ສົມມຸດວ່ານະ ອັນນີ້ກໍ ໂດຍ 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 ເຮົາກໍຊ່ອຍໄດ້ຕົວເອງໄດ້ແລ້ວຫັ້ນນະ ໂດຍ ໂດຍ ອັນນີ້ກໍຕ້ອງຂໍຂອບຄຸນ ຂອບຄຸນແມ່ໃຫຍ່ໃຈດີເນາະ ຂໍຂອບຄຸນ ຂອບຄຸນເພິ່ນ ຈຸດປະສົງນະ ສ່ຳນັ້ນແມ່ນດອກ ໃຫ້ເບິ່ງຊ່ວງເຈົ້າບໍ່ແຂງແຮງ ແບບແລ້ວເຈົ້າຊ່ອຍເຫຼືອຕົວເອງໄດ້ນະ ເຈົ້າກໍເສຍຄ່າໄຟນຳເຂົາໄດ້ແລ້ວ ໂດຍ ເຈົ້າໄປທຳງານຮັບຈ້າງມື້ໜຶ່ງກໍແມ່ນພໍແລ້ວ ເສຍຄ່າໄຟມື້ໜຶ່ງ ໂດຍ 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 ໃນອະນາຄົດນະ ໂດຍ ເຫັນ ແຕ່ວ່າມັນແຂງແຮງໄດ້ແລ້ວກະ ຄົນມາຫາໃນເຮືອນນີ້ກະພໍໄດ້ເລັກໆນ້ອຍໆນີ້ກະຊິໄດ້ຢູ່. ນີ້ເຂົາກໍມາຫາ ມັນກໍຫ່ວງ ໂອ້ ເຮັດຫຍັງບໍ່ໄດ້ຕໍ່. ເສຍຄ່າໄຟໄປຫຼາຍເດືອນໃຫ້ ໂດຍ ຖ້າແຂງແຮງນະ ຂ້ອຍຊິ ໂດຍ ລອງເວົ້ານຳເພິ່ນແບບນີ້. ຖ້າລຸງໝໍແຂງແຮງ ແລະ ໂດຍ ເຮົາກໍບໍ່ໄດ້ໃຊ້ໄຟຫຍັງມາກມາຍຫັ້ນນະ ເຮົາມາໄຕ້ຊື່ ໆ ໄຕ້ຊື່ໆນະ ຄ່ຳລະໄຕ້ ຄ່ຳລະໄຕ້. ແມ່ນ ຫຼືວ່າບໍ່ໃຫ້ໄຕ້ ຢ່າງບໍ່ໄດ້ແທ້ກໍຂໍໄດນ້ຳນຳ ສ່ຳນັ້ນລະເດີ. ໂດຍ ໂດຍ. ຄ່ຳນະເດ້ ລະເວົ້າເບິ່ງນຳເຂົາ ເຂົາໃຫ້ ເຫັນເຂົາບໍ່ໃຫ້ກໍບໍ່ຈັກແນວເວົ້າແຫຼະເນາະ ເຮົາກໍໄດ້. ແມ່ນ ຄັນສົມມຸດວ່າເພິ່ນບໍ່ໃຫ້ເນາະ ເພິ່ນຢ້ານໄຟເຮືອນເພິ່ນນະໃຊ້ບໍ່ພໍ ກະແລ້ວແຕ່ແຫຼະບາດນະ. ໂດຍ. ເຮືອນທາງນີ້ໄດ້ມີບໍ່? ທາງນີ້ນະ ມີຢູ່ດອກ ໂອ້ ໃນບ້ານກໍມີຢູ່ດອກ ເຂົາຈະໃຫ້ບໍ່? ແຕ່ວ່າຂໍເສຍຄ່າໄຟໃຫ້ນະ. ກໍຊິແມ່ນຢູ່ ເຂົາຊິວ່າແນວໃດເນາະ. ຄັນສົມມຸດຫຼານບໍ່ໃຫ້ນະ ເພິ່ນກໍວ່າຕິຊິບໍ່ໃຫ້ເນາະ ດຽວ ໂດຍ ລອງເບິ່ງຕົວຈິງ ອັນນັ້ນກໍໄດ້. ລອງເຂົ້າເບິ່ງກ່ອນ ເພາະວ່າຄັນຊິເຂົ້າໄຟພັດ ມັນບໍ່ໄດ້ໃຊ້ໄດ້ບາດນີ້ ໄຟເປັນຫຍັງບໍ່ໄດ້ໃຊ້ ມັນບໍ່ມີເງິນແລ້ວ. ແມ່ໃຫຍ່ໃຈດີເພິ່ນກໍເຮັດເຮືອນມາກໍຫຼາຍແລ້ວເດ້. ໂດຍ. ຊື້ດິນໃຫ້ປິ່ນປົວນະ ໃຫ້ເພິ່ນເຮັດຊ່ອຍຂອງມັນ ໂອ້ຍ ກໍເຮັດບາບເພິ່ນໂພດ. ໂດຍ ໂດຍ. ກໍຮູ້ສຶກ ອັນໃດກໍໄດ້ເນາະ ອີ່ຕົນເພິ່ນຢູ່ໄດ໋ ຂ້ອຍກໍໄດ້ ອີ່ຕົນນັ້ນແຫຼະ. ບໍ່ ຊິເອົາເງິນມາຊ່ອຍຄູ່ອັນຄູ່ແນວ ທັງໆທີ່ບໍ່ໄດ້ຈຳເປັນກະດະກະດໍຫັ້ນນະ. ໂດຍ. ຂ້ອຍກໍຮູ້ສຶກແບບ ຮູ້ສຶກຜູກພັນ ຮູ້ສຶກແພງເພິ່ນນະ ຂ້ອຍກໍໄດ້ ຮູ້ສຶກແບບ ໂດຍ ບໍ່ຢາກໃຫ້ເພິ່ນລຳບາກນະ. ໂດຍ ໂດຍ. ຍ້ອນເລື່ອງແບບນີ້. ແມ່ນແລ້ວ ເນາະລຸງໝໍ ມີແຕ່ວ່າແບບນັ້ນ ລະມື້ອື່ນຂ້ອຍຊິມາ ໂຕໄຕ້ນີ້ຍັງບໍ່ຈຳເປັນ ເຮົາໂຕໄດນ້ຳເນາະ. ໂດຍ ນ້ຳນີ້ແຫຼະສຳຄັນ. ມີແຕ່ວ່າຄັນຂ້ອຍໄດ້ປັກມາມື້ອື່ນລະເນັ່ງມາລະ ເຮົາຈັດການໂຕນີ້ລະ ແມ່ນເລື່ອງໄຕ້ນີ້ຍັງບໍ່ປານໃດເນາະ. ໄຕ້ກໍເຮົາໄຕ້ໄຟໄຕ້ຫຍັງໄປນີ້ ໂຄມເຄມກໍໄດ້. ໄດ້ ສາມເດືອນປົວແປງ ສາມແປງອັນນີ້ເນາະ. ມີແຕ່ວ່າຂ້ອຍຊິກັບແລ້ວລຸງໝໍ ບາຍບາຍນີ້. ໂດຍ ໂດຍ. ເງິນນີ້ເກັບໄວ້ຊື້ແນວຈຳເປັນເດີ ເອົາ ໂດຍ ຮັກສາໄວ້ ເດັກນ້ອຍມາຫຼາຍ ຢ້ານເຂົາມາລັກ ໂດຍ ຜູ້ຄົນແລ້ວເດີ. ໂດຍ ໂດຍ ໂດຍ. 100,000 ບໍ່ໄດ້ໃຊ້ຈ່າຍ. ໂດຍ ໂດຍ. ເມື່ອຍລຸງໝໍ ຂ້ອຍກໍຍັງບໍ່ໄດ້ພັກຜ່ອນ ບໍ່ໄດ້ມີເວລານັ່ງຮອດ 5 ນາທີ. ເຮັດ ບໍ່ໄດ້ມາຫາເຈົ້າກໍແມ່ນແລ້ວ ຂ້ອຍຢູ່ຊື່ໆນະ. ໝ່ອງເຂົາໄປໄຮ່ໄປນາ ຂ້ອຍກໍແຮ່ງຢາກໄປ ເຮົາໄປບໍ່ໄດ້ກໍຈຳເປັນຢູ່ ກໍຈະຍ່າງຫາຫຼິ້ນໂລດ. ເຈົ້າຢ່າເຮັດຫງຸດຫງິດ ເຮັດເທ່ຄືໃສ່ບໍ່ຈ້ອຍອີກເດີ ບາດນີ້ເດີ ມັນໜ້າໝັ່ນໄສ້ເດີ. ຂ້ອຍຫຼຽວເຫັນຂ້ອຍໝັ່ນໄສ້ຂະໜາດວ່ານີ້ ໂອ້ຍ ບໍ່ຢາກຮ້າຍແທ້ນໍວ່າ. ຂ້ອຍກໍເຈັບທ້ອງແດ່ ບໍ່ຈ້ອຍມັນມາ ບໍ່ຈັກແນວເຮັດ ເພິ່ນກໍອີງເທິງເລີຍທຸກຄົນ. ໂອ້ ໂດນລົງ ຖ້າເວົ້າຖ້າຈາເຫັນວ່າແນວອັນໄງ່ລົງຕຽງແທ້ນໍ ວ່າຄິດໃນໃຈຢູ່ວ່າ ແນວວ່າມາພຸດຢູ່ຈະມາຮ້າຍ ມັນເຮັດບໍ່ເຂົ້າທ່າ ມັນກໍຈະຮ້າຍແລ້ວເພິ່ນໂຕ. ບໍ່ແມ່ນແນວອື່ນດອກ ຜູ້ໃຫຍ່ຜູ້ເພິ່ນເບິ່ງຢູ່ຕ່າງປະເທດ ຫຼືວ່າຢູ່ໃສ ເພິ່ນເບິ່ງກໍບໍ່ງາມຫັ້ນນະລຸງໝໍ. ໂດຍ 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 ຍອມ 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 ຍອມຜິດ ຍອມຜິດຍອມແມ່ນ ແລ້ວກໍ ໂອ້ ແຕ່ວານນີ້ກໍທັງເຈັບທ້ອງ ທັງຫຍັງຄົບເບິດ ໂອ້ຍ ຢາກລົງຮອດກ້ຳໝົດແຫຼະ ແຕ່ໄດ້ຕົວໝໍ ນີ້ ເຫັນບໍ່? ອ້າວ ພີ່ນ້ອງ ຄລິບນີ້ກໍ ໂອ້ ຊິໄດ້ຈົບຄລິບລົງຊ່ຳນີ້ລະພີ່ນ້ອງ. ບ່າວວັດກໍໃສ່ເສື້ອກັນລົມຮ້ອນ ຜົມກໍຍາວ ຍັງບໍ່ໄດ້ຕັດຜົມຢູ່ ບໍ່ມີເວລາດູແລຕົວເອງຢູ່ພີ່ນ້ອງເອີຍ. ຕໍ່ຈາກເຮັດເຮືອນທ່ານໝໍແລ້ວກໍເມືອມຸງເຮືອນຄົວຕົວເອງ ແລ້ວກໍຍັງບໍ່ທັນໄດ້ວ່າງເທົ່າດຽວນີ້ແຫຼະເນາະ. ໂດຍ. ຢູ່ດີມີແຮງ FC ເບິດສຸຄົນເນາະ. ຈັ່ງໃດກໍຂໍໃຫ້ທຸກທ່ານສຸກກາຍສະບາຍໃຈເດີ ເດີນທາງໄປໃສມາໃສກໍຂໍໃຫ້ທຸກທ່ານປອດໄພເນາະ. ຄລິບນີ້ຈົບຄລິບແລ້ວ ສະບາຍດີ ສະບາຍດີລຸງໝໍ. ສະບາຍດີ. ດີໃຈບໍ່ຂ້ອຍມານີ້? ດີໃຈ ດີໃຈ. ຄັນຂ້ອຍມານີ້ຍິ້ມໄດ້ບໍ່? ໄດ້. ຮະ? ໄດ້. ໂອເຄ ໂອເຄ ພີ່ນ້ອງເອີຍ.